ເຄີຍມີບໍ່ ແບບຜູ້ໃຫຍ່ແບບເຂົາບອກໃຫ້ ສາວເຈົ້າໄປຍິນເຫຼົ້າໃຫ້ແດ່ ດຽວຊິໃຫ້ຕິບ ເຄີຍມີບໍ່? ເຄີຍ. ເຄີຍເນາະ. ເທົ່າໃດເຂົາໃຫ້ຕິບແຕ່ລະເທື່ອ ເຄີຍໄປຍິນໃຫ້ເຂົາເຈົ້າ? ຜູ້ບ່າວມີເງິນກໍຫຼາຍ. ຜູ້ບ່າວມີເງິນຫຼາຍບໍ່? ຮອດບໍ່ແສນກີບນີ້? ຮອດ. ຮອດເນາະ. ອໍ ເປັນຈັ່ງໃດ ເບິ່ງຊົງແລ້ວຄືຊິເຫງົາແລ້ວບາດນີ້ເນາະ ແມ່ນບໍ່? ເຫງົາແຫຼະ ຢູ່ຜູ້ດຽວ ສະຫວາດກໍເອົາຜົວ. ນັ້ນ ອ້າຍວ່າແລ້ວເນາະ. ເສັດ ບາດນີ້ແຕ່ລະຄືນກໍຊິໄດ້ນອນຜູ້ດຽວແຫຼະ. ບາດຜູ້ບ່າວມາລົມກໍ ເອົ້າ ໄປໃສແລ້ວໝູ່ເຈົ້າຜູ້ໜຶ່ງ? ເຈົ້າຊິຕອບຈັ່ງໃດ? ໝູ່ກໍຕາຍແລ້ວ. ຕອນນີ້ສາວເຈົ້າ ສະບາຍດີຄົນສວຍ. ສະບາຍດີ. ໂອ້ ບໍ່ໄດ້ພໍ້ກັນດົນເນາະ. ດົນແລ້ວບໍ່ໄດ້ພໍ້ກັນ. ດົນແລ້ວ. ດົນແລ້ວ. ຈັກປີລະ? ບໍ່ ບໍ່ໄດ້ຮອດປີ. ຈັກເດືອນ? ໄດ້ແລ້ວ 2 ເດືອນ. ອໍ ປະມານ 2 ເດືອນເນາະ ບໍ່ໄດ້ພໍ້ກັນເນາະ. ໂອ້ ສະແດງວ່າແຕ່ກີ້ນີ້ໄດ້ພໍ້ກັນຕະຫຼອດເລີຍເນາະ. ຊິມາຫຍອກສາວເຈົ້ານຳກັນ. ກຳລັງຊິເຮັດຫຍັງເນາະ ຜູ້ສາວຄົນງາມ? ໜຶ້ງເຂົ້າ. ສະບາຍດີເດີອີ່ແມ່. ເບິ່ງຄອບຄົວເພິ່ນນະ ເປັນໄຂ້ທັງຄອບຄົວເລີຍເດ້ພີ່ນ້ອງ. ໂອ້ຍເນາະ ເປັນຫວັດນີ້ ອາກາດບໍ່ດີຊ່ວງນີ້ພີ່ນ້ອງ. ມີຝົນຕົກບາງມື້ ແລ້ວກະໜາວ ແລ້ວກະຮ້ອນເນາະ ມັນປ່ຽນຕະຫຼອດບັນຍາກາດ ກໍເລີຍເຮັດໃຫ້ຊາວບ້ານຢູ່ໃນເຂດຊົນນະບົດເປັນຫວັດເປັນໄອຫຼາຍເນາະ. ເບິ່ງ ສາວເຈົ້າກຳລັງໜຶ້ງເຂົ້າ ພໍດີເລີຍ. ສາວເຈົ້າກໍເປັນໄຂ້ຄືກັນບໍ່? ເຊົາເປັນໄຂ້. ເຊົາແລ້ວ. ກິນຢາບໍ່? ກິນຢາ. ອໍ ຄືວ່າຍັງຄຶກໆຢູ່. ເພິ່ນຊິໜຶ້ງເຂົ້າພໍດີເລີຍພີ່ນ້ອງເນາະ. ວ່າຈະຢາກຈະຢອດ ບໍ່ຢາກດັງເລີຍເບຍ. ຮະ? ໃຫ້ວ່າຈະຢາກ. ສາວວາດໄດ້ຜົວແລ້ວ? ໄດ້ຜົວແລ້ວ. ອໍ ເອົາຜົວຄົນບ້ານໃດ? ບ້ານປຣອງ. ບ້ານປຣອງ. ໂຕ ເຂົາແຕ່ງແລ້ວ? ຍັງ. ເອົາ ມື້ໃດເຂົາແຕ່ງ? ບໍ່ຮູ້. ໂອ້ ຄືວ່າບໍ່ໄດ້ຍິນຂ່າວເລີຍນະ ສາວວາດເອົາຜົວນີ້. ເຮົາກໍບໍ່ຮູ້ ເຮົາຄະບ້ານດຽວກັນກໍບໍ່ຮູ້. ເອົ້າ ເຮັດແນວໃດຄືຈະບໍ່ຮູ້ເລີຍ? ຖາມແດ່ ສາວວາດເອົາຜົວຕອນໃດ ຄືບໍ່ມີໃຜຮູ້? ເຮົາດັງຢອດຕະ. ບໍ່ຈັກຄືກັນເຈົ້າກະ? ໂອ້ ຢອດບ້ານເບຍ. ເຈົ້າເປັນໄຂ້ບໍ່ຈັກເລີຍວ່າເອົາຜົວຕອນໃດ. ເຈົ້າຍັງບໍ່ທັນໄດ້ແຕ່ງບໍ່ສາວເຈົ້າ? ຍັງເນາະ. ຍັງ. ຈັກເດືອນໃດເຂົາໄປແຕ່ງ? ບໍ່ຮູ້. ໂອ້ ເພິ່ນທາງໄຮ່ກະແລ້ວແລ້ວເພິ່ນວ່າເນາະ. ຍັງໜ້ອຍດຽວ ຍັງໜ້ອຍດຽວ ເພິ່ນເອົາແຮງກັນເດ້. ເອົາແຮງກັບສາວໜຶ່ງ ແມ່ນບໍ່? ບໍ່. ສາວຫຍັງກໍນ້າສາວເຈົ້າຫະ? ຊື່ແນວໃດກໍນ້າສາວເຈົ້າຫະ? ນ້າສາວ. ແມ່ນ. ຄົນທີ່ເຈົ້ານອນນຳຫັ້ນນະ ໃສ່ເສື້ອສີແດງນະ ທີ່ໄປນຳເຈົ້າດຸໆຫະ. ສາວມອນ. ສາວມອນ. ອໍ ເອົາແຮງກັນສອງຄົນບໍ່? ໂດຍ. ປະເດັນຄືເມື່ອກີ້ນີ້ເກືອບບໍ່ຮອດເຮືອນຂອງສາວເຈົ້າເນາະພີ່ນ້ອງ. ລົດຍົກລໍ້ກາງທາງເນາະ ລົດພາຍົກລໍ້ເນາະ ບໍ່ແມ່ນເຮົາຍົກເນາະ. ຈັກຈັ່ງໃດເນາະ ລົດບ່າວໂກ້ຍນີ້. ໂອ້ຍ ເກືອບບໍ່ຮອດເຮືອນຜູ້ສາວມື້ນີ້. ໂຊລາເຊວເຮືອນຊານຂອງເພິ່ນມີສາມສີ່ແຜ່ນເນາະ. ພຸ້ນ ເພິ່ນຈັ່ງຊິໄຕ່ອັນໄຟໄດ້ເນາະ ປະມານນີ້ແຫຼະ. ເບິ່ງ ເມື່ອບໍ່ໄດ້ໄປຖ່າຍເພິ່ນດົນເນາະ ເພິ່ນຢູ່ຈາກເຮົາກໍປະມານແມັດໜຶ່ງພຸ້ນແຫຼະ ເພິ່ນວ່າ. ເຈົ້າບໍ່ໄດ້ມາຖ່າຍດົນເນາະ ຄັນເຈົ້າຖ່າຍມາດຸໆກະຊິນັ່ງໃກ້ໆຢູ່. ອັນນີ້ບໍ່ໄດ້ຖ່າຍດົນ ເພິ່ນກະນັ່ງຫ່າງໆໄປເນາະ. ແມ່ນບໍ່ສາວເຈົ້າ? ບໍ່ແມ່ນ. ອ້າວ ຫຍັບມາພີ້ເລີຍ ບໍ່ເຫັນຮອດໜ້ານີ້. ໂອ້ຍເນາະ. ເປັນໃດ ຝາກຄວາມຄິດຮອດຄິດເຖິງບ່າວໂກ້ຍຢູ່ບໍ່? ຮະ? ບໍ່ສາວເຈົ້າ? ຄິດຮອດໝົດ. ຄິດຮອດໝົດທຸກຄົນເນາະ. ໂອ້ ເອົາແຮງກັນຄູ່ມື້ນີ້ ຈັກມື້ຈັ່ງຊິສົ່ງແຮງກັນ ແບບເຮົາໄປທາງໄຮ່ນະ? ສອງມື້. ສອງມື້ເທື່ອໜຶ່ງ. ອໍ ເສັດສາວວາດເອົາຜົວແລ້ວ ເຈົ້າເດ້ ມື້ໃດຊິເອົາ? ບໍ່ ບໍ່ເອົາແລ້ວຂ້ອຍ. ບໍ່ເອົາແລ້ວ. ອໍ ປາກບອກວ່າບໍ່ເອົາອີກ. ບໍ່ເອົາລະ ຢ້ານ. ຮະ? ຢ່າແຫຼະ ຊາດນີ້ຢາກຢູ່ໂສດເລີຍ. ໂດຍ. ອ້າວ ຄືຢາກຢູ່ໂສດແຫຼະ. ເພິ່ນວ່າບໍ່ເອົານະ ຈັກໜ້ອຍນະ ເພິ່ນກໍໜີໄປກັບຜູ້ບ່າວຄືກັບສາວວາດແຫຼະ ຈັກໜ້ອຍນີ້. ບໍ່. ຢ່າເຮັດຄືສາວວາດເດີ ວ່າເຈົ້າຊິເຮັດຄືສາວວາດຄືກັນ. ບໍ່ ຂ້ອຍບໍ່ເຮັດ. ບໍ່ເຮັດດອກເນາະ. ຖ້າຜູ້ໃດມາມັກກະຄືຈັ່ງໄດ້ພໍ້ຜູ້ບ່າວແຖວບ້ານ ຖ້າຜູ້ໃດມາຂໍກະແຕ່ງເອົາເນາະ. ໂດຍ. ບໍ່ໜີດອກເນາະ. ເຮັດຄືສາວວາດນີ້ແມ່ຮ້ອງໄຫ້ນ້ຳຕາໄຫຼຍ້ອຍຢູ່. ແມ່ນ. ແມ່ນບໍ່? ແມ່ນ. ໂອ້ ຂ້ອຍແຊັດຫາເຈົ້າບໍ່ໄດ້ ກໍຄິດວ່າເຈົ້າຫາໜີໄປກັບຜູ້ບ່າວແລ້ວໄດ໋ຫວາ ຄືແຊັດຫາບໍ່ໄດ້. ເປັນໄຂ້. ຄິດວ່າໜີໄປກັບຜູ້ບ່າວຄືກັບສາວວາດຫວາ ລຽບຮ້ອຍແລ້ວ ສາວຈາວຊິບໍ່ໄດ້ຖ່າຍຄລິບແລ້ວຫວາ. ປານນັ້ນວ່າຂ້ອຍບອກກັບສາວວາດວ່າ ຄັນເອົາຜົວກໍບອກອ້າຍແດ່ເດີ ໂດຍໆ ຊິໂທຫາເລີຍ ເພິ່ນວ່າ. ຢ່າວ່າເຈົ້າກໍແບບດຽວຄືກັບລາວບໍ່ຈັກ. ບໍ່. ເວົ້າອີ່ຫຼີ ຄັນໄດ້ຜົວນີ້ຊິໂທຫາຢູ່ບໍ່? ໂທຫາແຫຼະ. ໂທຫາໂລດເນາະ ວ່າໃຫ້ມາໂລດເນາະ. ໂທຫາໃຫ້ມາເປັນຜູ້ສັງຫານບໍ່? ເພິ່ນບໍ່ຈັກເນາະ ນ້ອງບໍ່ທັນມຸກເຮົາເນາະ. ກໍຄືໂທຫາອ້າຍ ຢາກໃຫ້ອ້າຍໄປຊ່ອຍຂ້າງົວຂ້າໄກ່ບໍ່? ໄປຫຼິ້ນຊື່ໆ. ໄປຫຼິ້ນຊື່ໆເນາະ. ໄປຫຼິ້ນຊື່ ໄປຫຼິ້ນຊື່ໆ. ບໍ່ຕ້ອງກິນຫຍັງ. ບໍ່ໃຫ້ກິນເຫຼົ້າກິນເບຍຕິ? ບໍ່ໃຫ້. ໃຫ້ຂ້ອຍມານັ່ງຢືນເບິ່ງຊື່ໆບໍ່? ໂດຍ. ໂອ້ຍ ນັ່ງຢືນເບິ່ງຊື່ໆກໍບໍ່ໄຫວນະ ຂ້ອຍກໍໄດ້ ນັ່ງຕາກແດດເບິ່ງເຈົ້ານັ່ງກິນເບຍກັບຜົວເຈົ້າເນາະ. ຢູ່ບ້ານຂ້ອຍບໍ່ມີເບຍ. ບໍ່ມີເບຍ. ກິນແຕ່ເຫຼົ້າ. ກິນແຕ່ເຫຼົ້າ. ໂດຍ. ອໍ ເຈົ້າກໍກິນເຫຼົ້າຄືຊິເກັ່ງແລ້ວເນາະ. ເຄີຍກິນຢູ່ບໍ່ເຫຼົ້າເຈົ້າກໍໄດ້? ບໍ່ເຄີຍ. ບໍ່ເຄີຍ. ຖ້າເກີດຜູ້ບ່າວຈ້າງໃຫ້ມາຍິນເຫຼົ້າມາບໍ່? ມາລະຈ້າງ. ອໍ ເຄີຍມາເນາະ. ເຄີຍມີບໍ່ແບບຜູ້ໃຫຍ່ແບບເຂົາບອກໃຫ້ ສາວເຈົ້າໄປຍິນເຫຼົ້າໃຫ້ແດ່ ດຽວຊິໃຫ້ຕິບ ເຄີຍມີບໍ່? ເຄີຍ. ເຄີຍເນາະ. ອໍ ເທົ່າໃດເຂົາໃຫ້ຕິບແຕ່ລະເທື່ອ ເຄີຍໄປຍິນໃຫ້ເຂົາເຈົ້າ ປະມານຈັກພັນ? ຜູ້ບ່າວມີເງິນກໍຫຼາຍ. ຜູ້ບ່າວມີເງິນຫຼາຍບໍ່? ຮອດບໍ່ແສນກີບນີ້? ຮອດ. ຮອດເນາະ. ອໍ ດຽວຂ້ອຍຊິເກ້ຜູ້ບ່າວຊະ ຂ້ອຍໃຫ້ຈອກໜຶ່ງ 300,000 ເຈົ້າໄປຍິນໃຫ້ບໍ່? ໄປຍິນ. ນີ້ກິນຢູ່ເຮືອນສາວເດືອນນີ້ ໄປບໍ່? ໄປຍິນຢູ່ເຮືອນລາວໂລດ. ຄັນຍິນຢູ່ເຮືອນຂ້ອຍລະ ງົວໂຕໜຶ່ງພຸ້ນແຫຼະ ເງິນ 10 ລ້ານພຸ້ນແຫຼະ ເນາະເຈົ້າເນາະ. ຢ້ານເມຍເນາະ. ແມ່ ສາວເຈົ້າກໍຮູ້ອີກວ່າຢ້ານເມຍ ເອີຍ. ເບິ່ງພີ່ນ້ອງເນາະ ຄົນກຳລັງຖາງໄຮ່ຍັງບໍ່ແລ້ວ ບັດຜູ້ທາງຫຼັງຈູດລຽບຮ້ອຍແລ້ວ. ບໍ່ໄດ້ຈູດແລ້ວ ສາວເຈົ້າແລ້ວ ເບິ່ງວ່າຢ້ານເມຍເນາະ. ຄືທີມງານບ່າວໄທບ້ານນອກເນາະ ບ່າວຄອນເພິ່ນວ່າ ເພິ່ນບໍ່ໄດ້ມີມຸກ ເພາະວ່າເພິ່ນຈະມັກຢ່າງດຽວເລີຍນະ ເນາະ ສະໄຕຂອງເພິ່ນ ບໍ່ມີມຸກແຕ່ມັກຢ່າງດຽວ ປະມານນີ້ລະ. ໜ້າຈະປະມານນັ້ນແຫຼະພີ່ນ້ອງເອີຍ. ເອີ ຖືກຕ້ອງຢູ່. ໄປມາໄປ ເບິ່ງພີ່ນ້ອງເນາະ ໂອ້ ບ່າວໂກຍພໍໄດ້ເຫັນຜູ້ສາວແລ້ວກະຫຍັບເຂົ້າໄປ ຫຍັບເຂົ້າໄປເນາະ. ແມ່ນ ຕອນນີ້ບ່າວໂກຍກະໄດ້ແຊງໜ້າຂອງບ່າວໄທບ້ານນອກຂຶ້ນໄປແລ້ວເດ້ພີ່ນ້ອງ. ເບິ່ງພີ່ນ້ອງ ເຮົານັ່ງໝ່ອງເກົ່າພຸ້ນ ທຸກຄົນເນາະ. ເພິ່ນວ່າໂຊລາເຊວເພິ່ນແມ່ນໃຊ້ບໍ່ໄດ້ແລ້ວ ຊັກກໍບໍ່ໄດ້ແລ້ວ ຊັກຢູ່ບ້ານ. ໂອ້ ຕາຍແລ້ວແບບນີ້. ໂອ້ ຂ້າງຫຼັງເພິ່ນກະ ເພິ່ນໜຶ້ງເຂົ້າ ແບບນີ້ບໍ່ໜ້າໄປນຳກັນເນາະ. ໂອ້ຍ ຕາຍ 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 ເບິ່ງ ເອົ້າ ຊັກຢູ່ບ້ານຕາເຮືອເລີຍເນາະ. ຊິໃຫ້ໝູ່ຖ່າຍໄດ້ຈັ່ງໃດແບບນີ້ ເຄີຍເຫັນບໍ່ພີ່ນ້ອງທີມງານແບບນີ້? ເອົ້າ ບ່າວໂກຍນີ້ມາຕັນທາງ ຕັນໜ້າ ຕັນ ມາອັດ ຕັນໜ້າຕັນຕາ ເສັດ ວ່າຊິຖ່າຍສາວເຈົ້າກໍຖ່າຍບໍ່ໄດ້. ເມື່ອກີ້ຢູ່ນີ້ເດ້ ເພິ່ນນັ່ງຢູ່ນີ້ ຫຍັບໄປຫຍັບມາ ເອົ້າ ແຊງ ແຊງໜ້າ ແຊງຄິວເລີຍ. ມີຄົນໃດຄົນໜຶ່ງເນາະ ທີ່ເຫັນຮອດ ເຮີ້ຍ ເຮົາເອົາແຜນໃໝ່ເມືອປະມັນຊະນະ ບໍ່ແມ່ນ ເນາະ. ບໍ່ໄດ້ ບໍ່ໄດ້ ໄປນຳກັນແບບນີ້ບໍ່ໄດ້ພີ່ນ້ອງ ຕາຍແລ້ວ. ແຕ່ມື້ນີ້ກໍມາຫາເພິ່ນ ມາຢ້ຽມຢາມເພິ່ນ ກະບໍ່ສະບາຍທັງຄອບຄົວອີກ ບໍ່ສະບາຍເບິດ ທັງແມ່ເພິ່ນ ອ້າຍເພິ່ນ ສາວເຈົ້າເອງບໍ່ສະບາຍ ແຕ່ເປັນຄົນຢ້ານເຂັມອີກ ຢ້ານເຂັມສັກ ຢ້ານເຈັບ ເພິ່ນວ່າ ຢ້ານ ຢ້ານເນາະ ຄືກັບນ້ອງຮຽວວ່າ ຂ້ອຍຢ້ານ ບໍ່ກ້າໄປໂຮງຮຽນ ເພິ່ນວ່າ ຢ້ານນາຍຄູ ໂອ້ຍ ອັນນີ້ບັດຢ້ານເຂັມອີກ ຢ້ານເຂັມສັກຢາ. ກໍໄດ້ສ້ອມໂທລະສັບແລ້ວ ເບິ່ງດູໂທລະສັບທີ່ແປງໃໝ່ ຊື້ໃໝ່ເລີຍບໍ່ນີ້? ເບິ່ງ ຊື້ມາເທົ່າໃດນີ້ນ້ອງລະ? ລ້ານ 8 ລ້ານ 8 ໂອ້ ເບິ່ງຮູບໜ້າປົກງາມເລີຍ ເນາະ. ຊື່ຈັ່ງໃດວ່າ ຍີ່ຫໍ້ໂທລະສັບນີ້? ໄມ່ຮູ້. ເຊັດທີ ເຊັດຕີເບດບໍ ອີ່ຫຍັງວະ ແມ່ນບໍ່? ອໍ ຊື້ຢູ່ໃສນີ້? ບ້ານດຸງ. ຈັກລ້ານເກາະ? ລ້ານແປດ. ລ້ານແປດ ລ້ານແປດກະຊິຕົກຢູ່ປະມານອັນ ເງິນໄທກະ ໂອ້ຍ 3000. 3000 ປາຍເນາະ 3000 ປາຍ ປະມານນີ້ແຫຼະເນາະ ໜ້າຈະເປັນຂອງຈີນທຳມະດານີ້ແຫຼະພີ່ນ້ອງເນາະ ຄືຂອງຈີນນີ້ຫຼາຍເນາະ ເຂົາມາຂາຍອັນນີ້ ຂ້ອຍເບິ່ງຊົງແລ້ວໂທລະສັບນີ້ໜ້າຊິໃຊ້ບໍ່ຮອດດອກ 2 ປີເນາະ. ບ່າວກຸຍນີ້ ຖ້າເກີດລາວເອົາເມຍ ລາວຢາກໄດ້ເມຍສອງນີ້ ເຈົ້າກໍມັກບໍ່ຄົນແບບນີ້? ບໍ່ມັກດອກເນາະ. ໂອ້ ເນາະ ໜ້າຕາຂີ້ລ້າຍ ແຖມນິໄສຄືຊົ່ວອີ່ຫຼີເນາະ. ບໍ່ໄດ້ຂີ້ລ້າຍ. ໜ້າຂີ້ລ້າຍຢູ່ເນາະ ໜ້າງາມຢູ່ເນາະ. ງາມ. ຫຼໍ່ ງາມ ໂອ້ຍ ນີ້ໆ ແຕ່ຈິດໃຈໃຊ້ການບໍ່ໄດ້. ສັງເກດເບິ່ງເຮືອນເພິ່ນ. ເອົ້າ ຜູ້ບ່າວໂທມາແລ້ວ ແມ່ນບໍ່? ບໍ່. ຄືດັງຕະຫຼອດ ໂທລະສັບໃຜຊັ້ນ? ໂທລະສັບອ້າຍຂ້ອຍ. ໂທລະສັບອ້າຍເຈົ້າ ຄືດັງຕະຫຼອດເລີຍ. ໂທລະສັບລຸ້ນໃດ? ຮູ້ແລ້ວຈັກລຸ້ນຫຍັງ. ໂຕ ໂທລະສັບອີ່ຫຍັງຄືດັງ? ສຳຜັດບໍ່? ຂ້ອຍກຳລັງຍ່າງຂຶ້ນມາເຮືອນເຈົ້ານີ້ ໄດ້ຍິນສຽງຕ່ອງໆຕະຫຼອດ ບໍ່ໄດ້ເຊົາເລີຍ ຄິດວ່າສາຍເຂົ້າມາເດ້. ບໍ່ໄດ້ມີ ເຂົາບໍ່ໄດ້ໂທຫາບໍ່ຫະ? ບໍ່. ຄືມັນດັງເອງມັນຕະຫຼອດ. ງຶດເນາະ ໂທລະສັບແບບນີ້ກໍມີເນາະ. ໂອ້ ເຂົາຕັ້ງເອົາລະ. ເຂົາຕັ້ງເອົາ ຕັ້ງເອົາໄປ ແບບວ່າຖ້າເປີດລະຫັດບໍ່ໄດ້ ມັນກໍເປັນແບບນັ້ນ. ອໍ ອັນນີ້ຄືສັນຍານແບບຢ້ານໂຈນມາລັກເນາະ. ຖ້າໃຜກົດລະຫັດບໍ່ຖືກ ມັນຊິດັງຈັ່ງຊີ້ເລີຍ. ແມ່ນ. ອໍ ອໍ ເອີ ຄືກັບລົດຈັກທີ່ວ່າກັນຂະໂມຍເນາະ. ແມ່ນໆໆໆ. ນ້ອງເດືອເຮັດຫຍັງກິນມື້ນີ້ຕອນແລງນີ້? ກິນຫຍັງມື້ແລງ? ບໍ່ ບໍ່ໄດ້ຫາຫຍັງກິນ. ບໍ່ໄດ້ຫາຫຍັງກິນເນາະ. ໂອ້ ຊ້ອນປູຊ້ອນປາແຖວຫ້ວຍນີ້ເດ້. ຄາວຽກເນາະ ຕຳເຂົ້າ ເລີຍບໍ່ໄດ້ໄປ. ອາກາດກະໜາວແດ່ເນາະ ແຕ່ຮູ້ໂຕນ ບໍ່ມີຄົນກອດເນາະ ກອດໝອນຢ່າງດຽວແຕ່ລະປີກະໄດ້. ນີ້ນັກຮ້ອງນີ້ ເຈົ້າເຄີຍເຫັນບໍ່? ບໍ່ເຄີຍ. ຈື່ລາວບໍ່? ດຽວຖາມກ່ອນ ຈື່ລາວບໍ່? ບໍ່ຈື່. ບໍ່ເຄີຍເຫັນ ບໍ່ເຄີຍເຫັນ. ຄົນທີ່ຮ້ອງເພງ ອາລາເບີເດີ ອາລາເບີເດີ. ອໍ ຈື່ ຈື່. ໄດ້ພໍ້ຕົວຈິງແລ້ວບັດນີ້ເນາະ. ເປັນຈັ່ງໃດ ມັກຟັງຢູ່ບໍ່ເພງລາວ? ມັກ. ມ່ວນບໍ່? ມ່ວນແຮງ. ມ່ວນແຮງເນາະ. ສະແດງວ່າເຈົ້າກໍຊິຄ້ານອາບນ້ຳເດ້. ມີແຕ່ຄົນຢາກອາບນ້ຳແຫຼະທີ່ຟັງເພງ. ນີ້ ເຂົາຈື່ເສີຍເນາະ. ໂອ້ ເພງນີ້ຟັງໄດ້ສະເພາະຍາມໜາວເນາະ ແຕ່ຍາມຮ້ອນນີ້ຟັງເພງໃໝ່ອີກເນາະ. ໂອ້ ຍາມຮ້ອນກໍມັກ. ຍາມຮ້ອນກໍມັກບໍ່? ແນວມ່ວນເນາະ. ແນວມ່ວນເນາະ. ແນວມັກ. ເອີຍ ດຽວອ້າຍຖາມແດ່ ອັນແນວສາກໂທລະສັບ ແນວທີ່ແຜ່ນໂຊລາເຊວ ທີ່ອ້າຍໝັ້ນເອົາໃຫ້ມື້ນັ້ນ ຍັງໃຊ້ໄດ້ຢູ່ບໍ່ຕອນນີ້? ດອກນະໃຊ້ໄດ້. ດອກຍັງໃຊ້ໄດ້. ອັນໃດແດ່ໃຊ້ບໍ່ໄດ້? ສາກໂທລະສັບ. ແນວສາກນັ້ນເພແລ້ວ. ອໍ ມັນເພເບິດແລ້ວ ແນວສາກເນາະ. ໂອ້ ຕອນນີ້ເຈົ້າໄປສາກໂທລະສັບໃສ? ສາກຢູ່ໃສບັດນີ້? ຢູ່ບ້ານເຕົ່າເຮືອ. ສາກບ້ານເຕົ່າເຮືອຄືເກົ່າ. ໂອ້ຍ ເພື່ອຊິຫຼິ້ນໄດ້ເນາະ. ໄປສາກຢູ່ເຮືອນສາວໃຈບໍ? ເຮືອນໃຜ? ໂດຍ ເຮືອນສາວໃຈ. ເຮືອນສາວໃຈ. ເຮືອນສາວໃຈ ເຮືອນນ້າສາວຂ້ອຍແດ່. ອໍ ເຮືອນສາວໃຈ ເຮືອນນ້າສາວເຈົ້າແດ່. ຕາລູໂຕນນ້ອງເດືອເນາະ. ໂອ້ ເພິ່ນໄປເຮັດວຽກໄກແຮງຈາກບ້ານ ອອກຈາກບ້ານກໍໄກເນາະ ເພື່ອຫາຢູ່ຫາເງິນຫາຄຳສູ່ຄອບຄົວພີ່ນ້ອງເນາະ. ໄປເຮັດວຽກຢູ່ເມືອງໄຊທານີ ແມ່ນບໍ່? ເມືອງຫຍັງເກາະ? ບໍ່ແມ່ນ. ເມືອງມະຫາໄຊ. ເມືອງມະຫາໄຊ. ເອີ ລືມ ລືມ. ບໍ່ແມ່ນເມືອງມະຫາໄຊ. ໄປກັບສາວຫວາດບໍ່? ຮະ? ໄປກັບສາວຫວາດ. ໂດຍ ໄປກັບສາວຫວາດເນາະ. ບໍ່ແມ່ນເມືອງມະຫາໄຊຕິ ບໍລິສັດມະຫາໄຊຕິ ບໍ່ແມ່ນບໍ່? ເມືອງມະຫາໄຊ ບ້ານພະວາ. ເອີ ແຂວງຄຳມ່ວນ. ເປັນຈັ່ງໃດ ເບິ່ງຊົງແລ້ວຄືຊິເຫງົາແລ້ວບັດນີ້ເນາະ ແມ່ນບໍ່? ເຫງົາແລ້ວ ຢູ່ຜູ້ດຽວ. ສາວຫວາດກໍເອົາຜົວ. ນັ້ນ ອ້າຍວ່າແລ້ວເນາະ ສາວຫວາດເອົາຜົວປະເນາະ. ສາວຫວາດກະບໍ່ເຫັນໃຈກັນເລີຍ ຄັນຊິເອົາກໍບອກກັນແດ່ເນາະ. ເຮີ້ຍ ເຮົາຊິເອົາຜົວແລ້ວເດ້ ເຈົ້າຊິໂສດກໍໂສດ. ອັນນີ້ໜີປະກັນເລີຍ. ຖ້າລາວຍັງບໍ່ທັນໄດ້ເອົາຜົວ ກະໄດ້ນອນນຳກັນຢູ່ໃນນີ້ບໍ່? ໂດຍ. ອໍ ຜ້າຫົ່ມກໍຄືກັນ ໝອນກໍຄືກັນ ນອນກໍນອນນຳກັນ. ໂອ້ ຜ້າຫົ່ມກໍຄືກັນອີກ. ໂອ້ ຄ້າຍໆກັບຄູ່ກັນນີ້ເນາະ ສ່ຳຜົວກັບເມຍກັນເລີຍວ່າ ກໍວ່າໄດ້ເນາະ. ໄປນຳກັນຕະຫຼອດ ຫາຢູ່ຫາກິນ. ບໍ່ບອກເລີຍ. ຮູ້ສຶກຈັ່ງໃດ ເສຍໃຈບໍ່ ຫຼືດີໃຈນຳລາວ? ຫາຢູ່ຫາກິນກະນຳກັນບໍ່? ໂອ້ ບໍ່ວ່າແຕ່ເຈົ້າດອກ ລາວບໍ່ບອກ ຂະໜາດ ແມ່ນ ພໍ່ແມ່ລາວ ລາວກໍຍັງບໍ່ບອກ. ແມ່ນເນາະ ພໍ່ແມ່ລາວ ລາວກໍບໍ່ບອກ. ສາວວາດນີ້ພິລຶກພະໂລແທ້ ເຮັດຈັ່ງຊີ້ກໍໄດ້. ໂອ້ ແມ່ລາວນັ່ງໄຫ້ຢູ່ມື້ກີ້ນີ້ ພໍ່ລາວກໍປ່ວຍຢູ່ ໄຫ້ຢູ່. ເຮັດຈັ່ງໃດລູກສາວຮັກອົກອີ່ແມ່ບາດນີ້. ໂອ້ ເສັດ ບາດນີ້ແຕ່ລະຄືນກະຊິໄດ້ນອນຜູ້ດຽວແຫຼະ. ບາດຜູ້ບ່າວມາລົມກະ ເອົ້າ ໄປໃສແລ້ວໝູ່ເຈົ້າຜູ້ໜຶ່ງ? ເຈົ້າຊິຕອບຈັ່ງໃດ? ໝູ່ກໍຕາຍແລ້ວ ເນາະ ໝູ່ຂ້ອຍຕາຍຈາກໃຈຂ້ອຍແລ້ວເນາະ. ເອົາຜົວແລ້ວ. ແມ່ນ ໝູ່ຂ້ອຍເອົາຜົວແລ້ວ. ຢອກໆ ແມ່ນໆ ຢອກຊື່ໆ ຕອບຄອມເມັນ. ຖ້າບໍ່ໄດ້ນ້ອງເດືອເປັນແຟນນີ້ ຂ້ອຍບອກບໍ່ເຫງົາເດ້ນ້ອງເດືອ. ເວົ້າໝົດມື້ເນາະ ຫົວໝົດມື້ ຄົນອາລົມດີ ເວົ້າລວມແລ້ວກໍໜ້າຮັກເນາະ. ຄົນແບບເຮັດວຽກເຮັດງານດຸໝັ່ນຂະຫຍັນພຽນພີ່ນ້ອງ. ຖ້າໄດ້ເປັນແຟນເນາະ ໂອ້ຍ ໂຄດໃຈດີເລີຍເນາະ. ໄອ້ແນ່ ໄອ້ຍ່າງບໍ່ທັນ ໂອ້ຍເນາະ ຍ່າງກໍໄວອີກເນາະ. ໂອ້ ເພາະວ່າທີ່ເພິ່ນຍ່າງໄວ ເພິ່ນຍ່າງໄປໄຮ່ໄປສວນຕະຫຼອດເນາະ ກໍເລີຍໄວເນາະ. ຢູ່ໃສ ໝ່ອງທີ່ນ້ອງຕັກນ້ຳຢູ່ໃສ? ຢູ່ພຸ້ນບໍ່? ໂອ້ ໝ່ອງນີ້ເປັນໝ່ອງທີ່ນ້ອງຕັກນ້ຳປະຈຳບໍ່ນ້ອງເດືອ? ອໍ ໝ່ອງນີ້ເປັນໝ່ອງທີ່ນ້ອງເພິ່ນຕັກນ້ຳປະຈຳເນາະ. ໝົດໝູ່ບ້ານເຈົ້າກໍຕັກຢູ່ໃນນີ້ບໍ່? ອໍ ເບິ່ງ ທັງຕັກທັງອາບກະຢູ່ໃນນີ້ເນາະ. ມັນມີສອງບ່ອນເດ້ ອາບຢູ່ເທິງກໍມີເນາະ. ນ້ຳນີ້ຖືວ່າສະອາດສຸດໆເລີຍນີ້ ແມ່ນບໍ່? ແມ່ນໆ ເອົາອີ່ຫຼີນ້ອງເດືອ ອ້າຍຖາມອີ່ຫຼີ ອ້າຍຖາມຄຳໜຶ່ງ ເຈົ້າບໍ່ມີຜູ້ບ່າວອີ່ຫຼີ ແຕ່ບໍ່ມີຄົນຄຸຍອີ່ຫຼີບໍ່ຕອນນີ້? ບໍ່ມີ. ເຈົ້າຢາກຄຸຍຜູ້ບ່າວອາຍຸປະມານໃດ? ເອົາ ເຈົ້າວ່າເລີຍ. ປະມານໃດກໍຄຸຍ. ໂອ້ຍ ເຈົ້າຈະເວົ້າ 100 ປີເຈົ້າກໍຊິຄຸຍບໍ່? ໂດຍ. ຍັງບໍ່ໄດ້ຄານໄປຫາເຈົ້າ ສາວເດືອຢູ່ໃສບໍ່ເຫັນເລີຍ ເຈົ້າກໍຊິຄຸຍບໍ່ແບບນີ້? ຄຸຍ. ເອີຍ ເຈົ້າຈະເວົ້າ ເອົາດີໆ ເອົາຈັກປີຂຶ້ນໄປ ແລ້ວກະຈັກປີລົງມາ ຜູ້ບ່າວນີ້? 50 ຂຶ້ນໄປ. 50 ຂຶ້ນໄປ ຫຼາຍໂພດຕິນ້ອງເດືອ ເຖົ້າໃດ ເຖົ້າກະຢ່າ ໃນໃຈມັກ. ເຖົ້າກະຢ່າ ໃນໃຈມັກ. ໂອ້ຍ ບໍ່ເອົາບໍ່ 30 ລົງມາ 40 ລົງມາ ບໍ່ເອົາບໍ່? 30 ກໍເອົາ ແຮງກະແຕກແຫຼະ 30. ອໍ ເລີ່ມຕັ້ງແຕ່ 18 ຂຶ້ນໄປເລີຍເນາະ ຮອດ 50. ໂອ້ ແບບຜູ້ບ່າວທາງໄກເຈົ້າກໍຊິຄຸຍບໍ່? ວ່າທາງໃດກໍຄຸຍ. ຄຸຍ ແຕ່ວ່າມັກບໍ່ມັກກໍຕ້ອງຄຸຍກັນໄປກ່ອນເນາະ ບໍ່ຈັກວ່າເຂົາມັກຫຼືບໍ່ຮັກ ກໍລອງຄຸຍກັນເບິ່ງ ຖ້າຖືກໃຈກັນກໍຈຶ່ງຄ່ອຍວ່າ ແມ່ນບໍ່ນ້ອງເດືອ? ອໍ ປະມານນີ້ເນາະ ຄວາມຮູ້ສຶກຂອງນ້ອງ ນ້ອງໆເພິ່ນກໍໄປອາບນ້ຳພຸ້ນ ເດັກນ້ອຍເນາະ. ໄປ ຂຶ້ນດີໆເດີ. ໂອ້ໂຫ ໂອ້ຍ ຄັນໄດກໍສ່ຽວຄັກແທ້ເນາະ ເບິ່ງ ໂອ້ ໂອ້ຍ ບໍ່ມີຫຍັງໃຫ້ນ້ອງເດືອ ນ້ອງເດືອເອີຍ ມາຢາມເປັນພີ່ເປັນນ້ອງນີ້ແຫຼະເນາະ. ເຮົາກະຢາກມາອັບເດດຄລິບນ້ອງຫຼາຍໆ ໃຫ້ FC ລູໂຕນສົງສານ ຢາກໃຫ້ເຂົາເຈົ້າສະໜັບສະໜູນນ້ອງເດືອເນາະ. ເບິ່ງເຮືອນຊານຂອງນ້ອງ ສັງກະສີກະສອດເບິດແລ້ວພີ່ນ້ອງ ຝົນຕົກນີ້ບໍ່ເຫຼືອແລ້ວ ຈັກຊິນອນໃສແລ້ວນ້ອງເພິ່ນເນາະ. ເບິ່ງ ໂອ້ ເບິ່ງເຮືອນຊານຂອງນ້ອງເນາະ ປະມານນີ້ແຫຼະ. ເຂົ້າທັງໝົດໃນເຮືອນນ້ອງກະຍັງໄດ້ຫ້າສອບ ເປັນເຂົ້າເປືອກເນາະ. ຢູ່ນຳກັນຈັກຄົນເກາະ? ສີ່ຄົນ. ຫົກຄົນ. ຫົກຄົນ. ເອົ້າ ໄປໃສໝົດນ້ອງເຈົ້າຕອນນີ້? ນ້ອງໄປອາບນ້ຳ. ບໍ່ຄ່ອຍໄດ້ເຫັນຢູ່ເຮືອນເລີຍເນາະ ນ້ອງສາວເຈົ້າເນາະ ຫຼືວ່ານ້ອງຊາຍເຈົ້າກໍໄດ້? ນ້ອງຊາຍຂ້ອຍໄປຮຽນ. ໄປຮຽນໜັງສືແລ້ວ. ນ້ອງຊາຍຮຽນໜັງສື ມື້ໜ້າໄປເຮັດວຽກໄດ້ແລ້ວ ໄປແຕ່ເມືອງ. ຄືນ້ອງນີ້ບໍ່ໄດ້ຮຽນໜັງສື ເຫັນບໍ່ບາດນີ້ ໄປເຮັດວຽກກໍຖືກໂກງເອງວະ ຖືກໂກງຫຼາຍມື້ເອງ ເຮັດເກົ້າມື້ ໄດ້ເງິນ 300,000 ບາດນີ້. ໂອ້ຍ ບັກໄກໆນີ້. ນ້ອງເດືອ ດຽວອ້າຍມາມື້ນີ້ກະມາອັບເດດຄລິບນ້ອງ ບໍ່ມີຫຍັງເອົາໃຫ້ເນາະ. ໂດຍ ດຽວມື້ໜ້າອ້າຍຊິມາໃໝ່ເດີ ບໍ່ມີຫຍັງຂອງຝາກເດີແມ່ເດີ ມາຢ້ຽມມາຢາມຊື່ໆນີ້ເດີ ຈັກຊິເອົາໃຫ້ຫຍັງ ບໍ່ມີເງິນເລີຍ. ວິວກໍບໍ່ຂຶ້ນ ຖ້າເກີດວິວຂຶ້ນ ອ້າຍກໍຊິພໍໄດ້ແບ່ງໃຫ້ນ້ອງຊື້ນັ້ນຊື້ນີ້ຢູ່ນະ. ໂດຍ ອັນນີ້ວິວຫຼັກພັນ ອ້າຍກໍ ໂອ້ຍ ເອົາຫຼອດຕາຍກໍບໍ່ໄດ້. ບໍ່ມີເງິນກໍບໍ່ເປັນຫຍັງ ແຄ່ໄດ້ເຫັນອ້າຍກໍພໍ. ແມ່ນບໍ່? ໂອ້ຍ ມີແຮງ ມີແຮງ ມີແຮງ. ບາດນີ້ ດຽວອ້າຍຊິເອົາເຟສ ແລ້ວກະເອົາເບີນ້ອງໄວ້ ບາດອ້າຍມາ ດຽວອ້າຍຊິໂທຫາອີກເດີ. ໂດຍ. ໂອເຄພີ່ນ້ອງ ເອົາ ບາຍບາຍນ້ອງຫຼ້າ. ບາຍບາຍ. ໂດຍ.